ອັນນີ້ເບິ່ງ ເຮົາຊິເຮົາມາສອບຖາມເພິ່ນນີ້ ຄືເຮົາມາເປັນຄັ້ງທຳອິດກໍວ່າໄດ້ ພໍ່ແມ່ພີ່ນ້ອງ. ຫາກໍຮູ້ຈັກມາວ່າງກໍໄດ້ເນາະ ກໍເລີຍເຂົ້າມາເນາະ. ໄປ ຂຶ້ນໄປຫາເພິ່ນນຳກັນ ພໍ່ແມ່ພີ່ນ້ອງ. ຢູ່ເຫີນຢູ່ບໍ່? ໂດຍ ຢູ່. ໂອ້ ເພິ່ນຢູ່ເຫີນຢູ່ເດ້ ພໍ່ແມ່ພີ່ນ້ອງ. ໂດຍ ສະບາຍດີ. ສະບາຍດີ. ໂດຍ ເພິ່ນກຳລັງປັດກວາດເຮືອນຊານຢູ່ ພໍ່ແມ່ພີ່ນ້ອງເນາະ. ທຳຄວາມສະອາດເນາະ. ໂດຍ ພີ່ຂຶ້ນມາເທິງພີ້ນະ. ຂຶ້ນມາເທິງພີ້ກໍໄດ້. ໂດຍ ເບິ່ງກັນເດີ. ໂດຍ ໂດຍ. ເທົ່າທີ່ເຫັນນີ້ແຫຼະ. ຢູ່ກັນຈັກຄົນເດ້ນີ້? ຢູ່ກັນສີ່ຄົນ. ໂອ້ ສີ່ຄົນ. ຜູ້ນີ້ລູກອັນ ລູກຫຼ້າ. ຜູ້ນີ້ນ້ອງລົດຈະນາບໍ່ນີ້? ໂອ້ ນ້ອງລົດຈະນາ. ໂດຍ ສະບາຍດີນ້ອງ ສະບາຍດີ. ສະບາຍດີ. ໂດຍ ນ້ອງລົດຈະນາ. ບັດເອີຍນີ້ຊື່ນັ້ນເລີຍກໍ? ຊື່ແດງ. ເອີຍແດງ ພໍ່ແມ່ພີ່ນ້ອງ ແມ່ນ. ສະບາຍດີພໍ່ແມ່ພີ່ນ້ອງເດີ FC ໝົດທຸກຄົນເນາະ. ມື້ນີ້ເຮົາມາແຕ່ເຊົ້າເດ້ພໍ່ແມ່ພີ່ນ້ອງເນາະ ກໍເລີຍວ່າມາເຮືອນນ້ອງລົດຈະນາ ພໍ່ແມ່ພີ່ນ້ອງ. ກະມາກັບບ່າວນົງເດ້ ມື້ນີ້ເຮົາກໍມາແຕ່ເຊົ້າເລີຍເດ້ ມາຮອດເພິ່ນເລີຍ ພໍ່ແມ່ພີ່ນ້ອງເນາະ. ເພິ່ນຢູ່ນຳກັນຈັກຄົນອັນນີ້? ລູກເພິ່ນໝົດບໍ່? ອັນນີ້ກຳລັງເປັນຕາແພງເດີ ພໍ່ແມ່ພີ່ນ້ອງນີ້ເນາະ. ນີ້ເດ້ ສອງເອື້ອຍນ້ອງແມ່ຈັກແລ້ວນີ້ຮະ ພຸ້ນຍ່າງຕາມຫຼັງກັນ. ຢູ່ນຳກັນຈັກຄົນເດ້ ອັນນີ້ເບິ່ງ ເຮົາຊິເຮົາມາສອບຖາມເພິ່ນນີ້ ຄືເຮົາມາເປັນຄັ້ງທຳອິດກໍວ່າໄດ້ ພໍ່ແມ່ພີ່ນ້ອງ. ຫາກໍຮູ້ຈັກມາວ່າງກໍໄດ້ເນາະ ກໍເລີຍເຂົ້າມາເນາະ. ໄປ ຂຶ້ນໄປຫາເພິ່ນນຳກັນ ພໍ່ແມ່ພີ່ນ້ອງ. ຢູ່ເຫີນຢູ່ບໍ່? ໂດຍ ຢູ່. ໂອ້ ເພິ່ນຢູ່ເຫີນຢູ່ເດ້ ພໍ່ແມ່ພີ່ນ້ອງ. ໂດຍ ສະບາຍດີ. ສະບາຍດີ. ໂດຍ ເພິ່ນກຳລັງປັດກວາດເຮືອນຊານຢູ່ ພໍ່ແມ່ພີ່ນ້ອງເນາະ. ທຳຄວາມສະອາດເນາະ. ໂດຍ ໂດຍ ພີ່ຂຶ້ນມາເທິງພີ້ນະ. ຂຶ້ນມາເທິງພີ້ກໍໄດ້. ໂດຍ ເບິ່ງກັນເດີ. ໂດຍ ໂດຍ. ເທົ່າທີ່ເຫັນນີ້ແຫຼະ. ຢູ່ກັນຈັກຄົນເດ້ນີ້? ຢູ່ກັນສີ່ຄົນ. ໂອ້ ສີ່ຄົນ. ຜູ້ນີ້ລູກອັນ ລູກຫຼ້າ. ຜູ້ນີ້ນ້ອງລົດຈະນາບໍ່ນີ້? ໂອ້ ນ້ອງລົດຈະນາ. ໂດຍ ສະບາຍດີນ້ອງ ສະບາຍດີ. ສະບາຍດີ. ໂດຍ ນ້ອງລົດຈະນາ. ບັດເອີຍນີ້ຊື່ນັ້ນເລີຍກໍ? ຊື່ແດງ. ເອີຍແດງ ພໍ່ແມ່ພີ່ນ້ອງ ແມ່ນ້ອງລົດຈະນາເນາະ. ມາ ແນະນຳຊື່ແດ່ ແນະນຳໂຕແດ່ ເພິ່ນເລີຍເດ້ ແນະນຳໂຕເປັນເດ້ນີ້ນະ. ແນະນຳໜ້ອຍ ແນະນຳ. ຜູ້ນ້ອຍນີ້ເດ້ຊື່ນັ້ນເລີຍ? ບອກນຳແມ່. ສາວນຸ່ນ. ເອົາ ຊື່ສາວນຸ່ນ. ສາວນຸ່ນຜູ້ນີ້. ໃຊ້ເຊັດແລ້ວນີ້ຮະ. ມັນໄດ້ເຊັດ ເອົາຜົມຫຽວ ເອົາໄປເຊັດ. ຜູ້ນີ້ເດ້ ຜູ້ນີ້ຊື່ນັ້ນເລີຍ ຜູ້ນີ້ ຊື່ພົດ ຜູ້ນີ້. ໂດຍ ໂດຍ. ມາ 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 ມາ. ນີ້ ຢູ່ກັນສີ່ແມ່ລູກ. ສີ່ແມ່ລູກ. ແມ່ນ ແມ່ນ. ໂດຍ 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 ໂດຍ. ເພິ່ນວ່າຜົວເພິ່ນນະຕາຍວ່າຊັ້ນ. ຜົວເສຍ. ແມ່ນ ຜົວເສຍແລ້ວ. ຜູ້ໃດລົດຈະນາ ຜູ້ນີ້ບໍ່? ໂດຍ. ເຄີຍເຫັນແຕ່ຫຼາຍຊ່ອງມາຖ່າຍ ແມ່ນເພິ່ນເນາະ. ກໍເລີຍມາເບິ່ງເພິ່ນ ປາດໂທ້ ເພິ່ນກຳລັງ ໜັກອີ່ຫຼີ ສົມກັບເພິ່ນວ່າໜັກໜ່ວງ. ຫາດມັນເນາະ ເຮືອນຊານບ້ານຊ່ອງເພິ່ນ. ຜົວຕາຍໄດ້ຫຼາຍປີແລ້ວບໍ່ເອີຍ? 3 ປີ. ໂອ້ 3 ປີ. 3 ປີແລ້ວ. ເຈົ້າເປັນຄົນບ້ານນີ້ບໍ່? ເປັນຄົນມາຈາກບ້ານອື່ນ. ໂອ້ ມາຢູ່ນຳລູກນຳຜົວ. ໂອ້ ມາຢູ່ນຳຜົວ ແລ້ວກະຜົວກະເສຍປະອີກເນາະ. ໂດຍ. ອໍ. ເຈັບເດ້. ດິນດອນຕອນຫຍ້າເດ້ຊະ ເປັນຂອງຜົວບໍ່? ດິນດອນຕອນຫຍ້າເປັນຂອງຜົວ. ແມ່ປັນໃຫ້ຜົວ ແລ້ວກໍເລີຍອັນນັ້ນແບ່ງປັນໃຫ້ຜົວ ໃຫ້ຜົວ ແລ້ວກໍເລີຍມາຢູ່ນຳເພິ່ນ. ໂອ້. ດິນດອນຕອນຫຍ້າກໍເປັນຂອງແມ່ຍ່າແລ້ວຫາ ເພິ່ນປັນໃຫ້ຜົວ ໂດຍ ອັນເພິ່ນປັນໃຫ້ລູກຊາຍເພິ່ນ. ໂດຍ ໂດຍ ໂດຍ. ແລ້ວເຮົາກໍເລີຍມາຢູ່ໃນດິນດອນຕອນຫຍ້າຂອງຜົວນີ້ແຫຼະເຮົາ. ໂອ້. ເຮົາກໍບໍ່ມີບ່ອນໄປບ່ອນ ນມາເນາະ. ໂດຍ. ເພິ່ນມານີ້ ໂອ້ ແມ່ນນະ. ເອື້ອຍນີ້ເປັນຄົນທາງບ້ານໃດ? ເປັນທາງອັນບ້ານເກີດເມືອງນອນຢູ່ທາງພະລານ. ໂອ້ ພະລານໄຊ. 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 ແຖວດົງເຫັນພຸ້ນແຫຼະເນາະ. ກາຍດົງເຫັນຂຶ້ນໄປອີກ. ໂດຍ. ໂອ້ ກາຍດົງເຫັນຂຶ້ນໄປ. ວ່າລະສຽງປາກ ເນາະ ມີຄືຄົນແຖວນີ້ເນາະ. ບໍ່ຄືຄົນແຖວນີ້. ເພາະວ່າເບິ່ງໃນວິດີໂອລູກໆເພິ່ນນັ້ນ ໜ້າຕາດີເບິດ. ແມ່ນ. ເນາະ ເປັນຕາແພງເບິດ. ຂອບໃຈຫຼາຍໆ ຂ້າຍັງຍິນຊົມ. ເພາະວ່າສ່ວນຫຼາຍເຂດນີ້ກະເປັນຄົນອີກລັກສະນະໜຶ່ງເນາະ. ແມ່ນ. ສຽງປາກສຽງເວົ້າເຮົາກະຊິຟັງອີກບໍ່ເຂົ້າໃຈແດ່. ແມ່ນ. ເຂົ້າໃຈປານໃດ ແຕ່ອັນນີ້ກະເວົ້າລາວຄືກັນນັ້ນແຫຼະ. ເວົ້າລາວເທິງກະເລີຍຊິ ແນວນີ້ກະລາວຄືເຮົານີ້ແຫຼະ ກະບໍ່ເປັນລາວເທິງນຳເພິ່ນດອກ. ແມ່ນ. ມັນປະສົມເນາະ ເວົ້າແລ້ວກະປະສົມຫຼາຍບ້ານ. ລູກໆນີ້ກະເວົ້າໄດ້ບໍ່ພາສາລາວເທິງ? ບໍ່ ມັນນຳແມ່ເບິດ. ຄັນວ່າພໍ່ຫັ້ນລາວເທິງອີ່ຫຼີ. ຄັນແມ່ຫັ້ນລາວລຸ່ມຫັ້ນ. ພາສາລາວເທິງກະບໍ່ໄດ້ຮູ້ດອກ. ບໍ່ໄດ້ຮູ້ ຮູ້ບາງຄຳບໍ່ລອຍ? ຮູ້ຢູ່ ຮູ້ຢູ່ບໍ່ ແບບຊາວບ້ານເວົ້ານຳ? ໝູ່ຫຼິ້ນນຳນີ້ຮູ້ຢູ່ບໍ່? ໝູ່ກໍເວົ້າແບບທົ່ວໄປນີ້. ເວລາເຂົາຫຼິ້ນນຳກັນ ເຂົາກໍຫຼິ້ນເວົ້າພາສາລາວກັນ. ພາສາລາວເທິງ ແຕ່ເຂົາເວົ້າພາສາລາວເທິງ. ໂດຍ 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 ຕາດີຕົນນະ. ໂອ້ ໄດ້ເຂົ້າໂຮງຮຽນຢູ່ບໍ່? ເຂົ້າຜູ້ນີ້. ອໍ ຜູ້ນີ້ຍັງເນາະ. ໂດຍ. ຜູ້ເອື້ອຍນີ້ເດ້ຊະ ນ້ອງລົດນີ້ເດ້ ບໍ່ໄດ້ເຂົ້າ? ເຂົ້າ ອອກແລ້ວ. ໂອ້ ອອກແລ້ວ. ແຕ່ຫ້ອງ ປ.5. ຈັກປີແລ້ວນ້ອງເພິ່ນ? 15 ປີ. 15 ປີ. ມາລູກ ມາລູກ. ແມ່ນບໍ່ ເພິ່ນວ່າບໍ່ແຂງແຮງປານໃດນ້ອງ? ບໍ່ແຂງແຮງປານໃດ. ອໍ ເປັນໂລກປະຈຳໂຕບໍ່ນີ້? ຂໍອະນຸຍາດຖາມເດີ. ບໍ່ແມ່ນວ່າເປັນໂລກ ບໍ່ໄດ້ເປັນໂລກເປັນຫຍັງ ແຕ່ຕ່າງແຕ່ວ່າບໍ່ແຂງແຮງ ແຕ່ວ່າບໍ່ສົມບູນປານໃດຫັ້ນນະ. ໂດຍ. ເປັນເດັກນ້ອຍອົບ. ອໍ ເດັກນ້ອຍອົບ. ໂດຍ ໂດຍ. ເດັກນ້ອຍອົບ ແຕ່ວ່າບໍ່ແຂງແຮງປານໃດ ເຮັດວຽກຄືຊິເມື່ອຍໄວເນາະ ລອຍເນາະ. ວຽກອັນໃດສ່ຳນັ້ນກໍເມື່ອຍແລ້ວ. ບໍ່ຄ່ອຍໄດ້ປານໃດ ເຂົາໄດ້ຢູ່ນຳເຮືອນເອົານ້ອງອັນໜຶ່ງເຂົ້ານ້ຳໄດ້. ໂດຍ. ຕັກນ້ຳກໍເປັນບາງຄັ້ງບາງຄາວ. ວ່າແລ້ວກໍເຮັດວຽກໜັກ ມີຄ່ອຍສະດວກປານໃດເນາະ. ໂດຍ. ວຽກໜັກກໍບໍ່ຄ່ອຍ ຕັກນ້ຳຕັກໃນນີ້ໄປຕັກບ່ອນອື່ນບໍ່? ຕັກເຮືອນແມ່ຍ່າ. ໂອ້ ທາງໃດເຮືອນແມ່ຍ່າ? ຂ້າມໄປນີ້. ໂອ້ ແລະຫາບມາພີ້. ໂດຍ. ເພິ່ນພາແມ່ຍ່າກໍດີເນາະ. ໂອ້ຍ ໂດຍ ແມ່ຍ່າກໍດີ. ຍັງວ່າໃຄແຕ່ໄດ້ແມ່ຍ່າດີ. ແມ່ຍ່າຫັ້ນດີ. ກະເພິ່ນກະອຸດໜູນຫຼານຫັ້ນແຫຼະ. ໂດຍ ເຫັນລູກເຫັນຫຼານຫຼາຍເນາະ ເຫັນລູກເຫັນຫຼານບໍ່ມີພໍ່ກໍດີຕົນເພິ່ນກະ. ເພິ່ນກະອີຕົນ ເພິ່ນກະເຫັນລູກຊາຍ ເພິ່ນກະຍັງເຫັນຫຼານ ຍັງວ່າເພິ່ນກະດີນຳລູກນຳຫຼານຫັ້ນ. ນຳລູກໃພ້ລູກຕອກເພິ່ນກະດີ ເພິ່ນກະບໍ່ເຄີຍເວົ້າ ບໍ່ເຄີຍວ່າດອກ. ເພິ່ນກະດີທຸກຢ່າງ. ໂດຍ ໂດຍ. ເວລາຫາບໍ່ຖືກບໍ່ທັນ ເພິ່ນກະສົ່ງເງິນ ເພິ່ນກະເຖົ້າແກ່ ເພິ່ນກະບໍ່ຄ່ອຍອັນນັ້ນປານໃດ ເພິ່ນກະເຖົ້າແລ້ວແມ່ຍ່າກະເນາະ. ເພິ່ນກະບໍ່ຄ່ອຍໄດ້ມີວຽກມີງານເພິ່ນດອກ ເພິ່ນກະໄດ້. ເຮົາກະພໍເພິ່ງຕົນເອງໄດ້ ເຮົາກະເພິ່ງ ເຮົາກະບໍ່ຢາກປານໃດ ແຕ່ໂຕເຮົາບໍ່ມີຈຳເປັນອີ່ຫຼີ ເຮົາກະໄປເອົານຳເພິ່ນ. ໂດຍ. ພິກເກືອກິນບໍ່ ພິກຂາດບໍ່ ເປັນນົວຂາດ ເຮົາກໍໄປ ໄປຫາເພິ່ນເນາະ. ເພິ່ນກໍແບ່ງປັນເດີພໍ່ແມ່ພີ່ນ້ອງ. ຕົວໃດວ່າເບົາໆ ເຮົາກໍເຮັດໄດ້ ເຮົາກໍບໍ່ໄດ້ໄປລົບກວນເພິ່ນເນາະ ວ່າຊັ້ນເຖາະ. ໂດຍ. ຕົວໃດໜັກໜາເຮົາຫາບໍ່ໄດ້ກໍຢິບຢືມນຳເພິ່ນກ່ອນ. ເພິ່ນ ເວລາວ່າເພິ່ນສົມມຸດເຂົ້ານ້ຳບາງເທື່ອມັນບໍ່ທັນ ບາງເທື່ອມັນທັນ ກໍໄດ້ຢືມນຳເພິ່ນກິນກໍມີ. ແບບນີ້ເພິ່ນກໍດີ ເພິ່ນກໍບໍ່ເຄີຍ ໂດຍ ໂດຍ ວ່າລຳອຽງກັບລູກກັບຫຼານ. ໂດຍ. ເພິ່ນກໍຊ່ອຍເຫຼືອຫຼານທຸກຢ່າງ. ເພິ່ນກໍຮັກແພງຄືເກົ່າເນາະ. ຮັກແພງສ່ຳລູກ ສ່ຳລູກຂອງເພິ່ນເລີຍເດ້ ດຽວນີ້ ຊາຍເພິ່ນບໍ່ໄດ້ຢູ່ນຳ ເພິ່ນກໍຮັກແພງຄືເກົ່າ ເພິ່ນກໍບໍ່ໄດ້ປະ ໂດຍ ຖິ້ມ. ເພິ່ນກໍຍັງຮ້ອງວ່າລູກວ່າຫຼານ ເພິ່ນກໍຍັງຮ້ອງວ່າລູກຄືເກົ່າ. ໂດຍ ຫາຍາກເດ້ເນາະ. ໂອ້ ຫາຍາກຫຼາຍ ບາງຄົນນີ້ແບບຄືໂພໄມ່ໄດ້ຢູ່ນຳນີ້ ເພິ່ນຫາຍນີ້ແຫຼະເນາະ. ຂັບໃສ່ໄລ່ສົ່ງນະໄດ້ບາງຄົນ. ແມ່ນ ບໍ່ທັນໄດ້ມີປະສົບການ. ເອົາ ຢ່າດື້ນະ ເອົາຄ່ອຍມານີ້ ເອົາມາ. ແຕ່ວ່າຖືວ່າເພິ່ນ ມາ ຢ່າມາ ໂຊກດີແທ້. ເພິ່ນໂຊກດີໄດ໋ເອີຍ ເພິ່ນນີ້ກະ ຖືວ່າຍັງມີບຸນຢູ່. ແມ່ນ ຍັງມີບຸນຄືເອີຍວ່າຫັ້ນແຫຼະ. ຍັງມີບຸນຢູ່ ເພິ່ນກໍບໍ່ໄດ້ປະໄດ້ຖິ້ມ. ໂດຍ. ຖາມນັ້ນ ຫຼາຍໆ ອັນເພິ່ນກໍຫຼາຍຄົນມາຖາມ ຜູ້ນັ້ນມາຖາມ ກໍແມ່ຍ່າດີບໍ່ດີ ກໍເພິ່ນກໍບໍ່ໄດ້ໃຫ້ ບໍ່ໄດ້ວ່າຈັ່ງໃດ. ລູກຫຼານເພິ່ນກໍແພງຄືເກົ່າ. ໂດຍ ໂດຍ. ບໍ່ໄດ້ປະໄດ້ຖິ້ມເນາະ. ໂດຍ. ລູກກະຄືຕາເຫັນນັ້ນແຫຼະ. ໂດຍ. ດື້. ຍັງນ້ອຍ ເນາະ ທຳມະດາເດ້ເດັກນ້ອຍ. ອັນນີ້ຫາດື້ ດື້ຂະໜາດ. ແຕ່ນັ້ນກໍໄດ້ເຮົາໂຮງຮຽນແລ້ວເນາະ ຈະໄປຢູ່ບໍ່ໂຮງຮຽນ? ຢາກໄປບໍ່? ແຮ່ງໝູ່ຫຼາຍເດ້. ໝູ່ຫຼາຍເດ້ຢູ່ໂຮງຮຽນ. ຈັ່ງຊິຫຼິ້ນ ໄປຫຼິ້ນນຳເອື້ອຍ ລົງໄປໂຮງຮຽນນຳເອື້ອຍ ແລ້ວກໍໄປດື້ ແລ້ວເຂົາກໍບອກໃຫ້ມານຳເອື້ອຍແລ້ວ. ຜູ້ນັ້ນນະໄປໂຮງຮຽນແລ້ວນະ ຜູ້ໃຫຍ່ນະ. ຜູ້ນັ້ນໝູ່ບໍ່? ໝູ່. ໂອ້ ໝູ່ສາວລົດ. ກໍເຂົາມາຫຼິ້ນນຳ ໝູ່ນ້ອງລົດ ເອື້ອຍລູກນ້ອງກັນນີ້ແຫຼະ ມາຫຼິ້ນນຳກັນ. ເອີ ແມ່ນນຳກັນ. ໂດຍ ຍາມກາງຄ່ຳກາງຄືນເດ້ ມີໄຟຟ້າໃຊ້ຢູ່ອັນນີ້. ເອີ ຍາມກາງຄືນກໍມີຢູ່ໄຟຟ້າໃຊ້ ກໍໃຊ້ຕໍ່ມານຳແມ່ຍ່າຫັ້ນແຫຼະ. ໂອ້ ໃຊ້ ອັນນີ້ບໍ່? ໃຊ້ນຳແມ່ຍ່າ. ໂອ້ ຕໍ່ນຳແມ່ຍ່າ. ຖອດປັກໄຟໃນລູກ ໃຫ້ແມ່ເບິ່ງເດີ. ມັນບໍ່ຮຸ່ງກະສາຍ ມັນຢ້ານສາຍມັນ. ເອີ ຢ້ານສາຍມັນໂຫໄດ໋. ເອີ ດຽວບ່າວນັ່ງກໍຊິແຂງເລີຍ. ບໍ່ແຮງເລີຍ ຂຶ້ນມາເຮືອນລົດ ຂຶ້ນມາເຮືອນນ້ອງລົດ ວ່າອັນໄຟຟ້າຊັອດແຂງ ບໍ່ແຮງແລ້ວ. ໄດ້ຍິນແຕ່ຊື່ລົດຈະນາ ປ້າ ຊື່ມ່ວນອີ່ຫຼີພີ່ນ້ອງ. ອັນນີ້ຄືມັນມີຮຸ່ງແລ້ວນີ້ເນາະ. ມັນບໍ່ຮຸ່ງ. ອໍ ຫາກະເປັນມື້ວານນີ້ແຫຼະ ວ່າຊິຝາກເຂົາໄປຫາມາໃຫ້ ຍັງບໍ່ທັນໄດ້ຝາກ. ໂດຍ ໂດຍ ໂດຍ. ວ່າຊິໃຫ້ເພິ່ນຫາມາໃຫ້ໃຊ້. ຄິດວ່າໄກເດ້ບ້ານເຈົ້ານະ ຂ້ອຍກະເບິ່ງໃນວິດີໂອ. ຊຸມບ່າວຢູ່ບ້ານໃດຊະ? ບ້ານອັນ ຄືຊິຮູ້ແຫຼະ ເມືອງຊົນ. ເມືອງຊົນເຮົາໃກ້ໆ. ແມ່ນ. ເຄີຍໄປຢູ່ບໍ່? ກະເຄີຍໄປຢູ່ ເມືອງຊົນກະເປັນບ້ານຕົວເມືອງ ໄປກະໄປຊື້ເຄື່ອງ ເນາະ ໄປຊື້ເຄື່ອງຊື້ຂອງຢູ່ຫັ້ນເນາະ. ແມ່ນແຫຼະ ໄປແວ່ໄປຖາມ ເຮືອນໃກ້ໆກັນນີ້ແຫຼະ ພີ່ນ້ອງ ກັບແລ່ນມາກະຄືວ່າຄາວດຽວໜຶ່ງເນາະ. ແມ່ນ ມີຮອດນະ 5-6 ຫຼັກປະມານນີ້ເນາະ. ເອີ ປະມານນີ້ແຫຼະ. ເອີ ຮອດຢູ່ ແຕ່ເມືອງຊົນມານີ້ກະໄກເຕີບເນາະ. ແຕ່ວ່າກະຂີ່ລົດຈັກກະໄວເຕີບ ພີ່ນ້ອງ ກະຄາວດຽວຮອດ. ກໍເລີຍວ່າບ້ານຄຳຕອງລ່ອງ ກໍເລີຍມາຖາມ ແລ່ນກາຍເດ້ເມື່ອກີ້ນີ້. ແມ່ນ ປົກກະຕິນີ້ເຫັນແຕ່ເຮືອນຫຼັງນ້ອຍໆທາງພຸ້ນ ເຫັນແຕ່ອ້າຍໆເພິ່ນຖ່າຍ. ແຕ່ເກົ່າກໍບໍ່ເຄີຍອັນນັ້ນອອກຈັກເທື່ອເນາະ ເຮົາກໍເລີ່ມຕົ້ນຄືກັນຫັ້ນແຫຼະ. ບໍ່ຄິດບໍ່ຝັນວ່າມີຜູ້ໃດມາຖ່າຍ. ຄົນທຳອິດມາຖ່າຍຜູ້ໃດເອື້ອຍ? ບ່າວແສນບໍ່? ບໍ່ແມ່ນບ່າວແສນ ບ່າວອີ່ຫຍັງກັບ ມາກັບສາວບຸນຫັ້ນແຫຼະ. ໂອ້ ເອີ ບ່າວແອນກັບສາວບຸນ. ບ່າວແອນ ໂອ້ ບ່າວແອນກັບສາວບຸນ. ໂດຍ ແມ່ນ ເລີ່ມຕົ້ນມາຖ່າຍ ໂອ້ ມາຖ່າຍເພິ່ນຜູ້ນ້ອຍນີ້ແຫຼະ. ໂອ້ ແມ່ຫາກໍບໍ່ໄດ້ເຫັນດອກ ຫາກໍຮູ້ນຳຫຼັງຄືກັນ. ໂອ້ ໂດຍໆ ແມ່ຫາກໍບໍ່ໄດ້ຮູ້ ຫາກໍຮູ້ນຳຫຼັງ. ເພິ່ນມາຖ່າຍຊຸມນ້ອຍຢູ່ເຮືອນ ປະຢູ່ເຮືອນຜູ້ດຽວ ແມ່ກໍໄປຫາກິນ ແມ່ກໍບໍ່ໄດ້ຮູ້ດອກ. ເອີ ປົກກະຕິເອື້ອຍກັບແຕ່ລະວັນກໍໄປຫາຢູ່ຫາກິນ ຫາກົບຫາຂຽດ. ໂດຍ ແຕ່ລະມື້ກໍເລີຍກະໄປຫາກົບຫາຂຽດ ຍາມນີ້ຫາກົບຫາຂຽດ ກໍພໍໄດ້ກິນ ຍາມອັນນັ້ນກໍໄປຫາໜໍ່ໄມ້ ກໍພໍໄດ້ກິນ ກໍສືບມື້ສືບວັນໄປຫັ້ນແຫຼະ. ໂດຍ ເອົາມາແລ້ວກໍໄປແລກເຂົ້າແດ່ ໄປຂາຍນຳແດ່. ຫາແນວກິນຕາມລະດູການ. ໂດຍ ເນາະ. ຍາມເຮັດນາເດ້ເອື້ອຍ ເຮັດນາ? ເຮັດນາຫາກໍບໍ່ໄດ້ເຮັດແຫຼະ ມັນບໍ່ມີແນວເຮັດ. ບໍ່ມີແນວເຮັດ ຄືລົດຖອກລົດໄຖນີ້ບໍ່? ໄຖກໍບໍ່ມີ ອັນນີ້ຜູ້ຊິພາເຮັດພາສ້າງກໍບໍ່ມີ ກໍບໍ່ມີ ອາໄສແຕ່ຊຸມແມ່ຍິງຢູ່ແບບນີ້ ກະເວລາລະໜ້ານາ ຮັບຈ້າງໄປຮັບຈ້າງລະບາຍເອົາ. ໂອ້ ໄປດຳເອົາເນາະ. ໂດຍ ເພິ່ນກໍໃຫ້ ເພິ່ນກໍໃຫ້ ອໍ ເພິ່ນກໍເອົາ ເທື່ອກໍດຳນາ ດຳຮັບຈ້າງເອົາເຂົ້າ. ໂດຍ ໂດຍ ເທື່ອກໍເອົາເງິນ ບາງມື້ກໍເອົາເງິນ ບາງມື້ກໍເອົາເຂົ້າ ແບບນີ້ເດ້. ໂດຍ ຄັນເຮົາບໍ່ເຮັດແນວນັ້ນ ເຮົາພັດບໍ່ກຸ້ມກິນ ເຮົາບໍ່ມີແນວຢູ່ ເຮົາບໍ່ຈັກແນວຫາ. ໂດຍ ໂດຍ ເຄີຍໄດ້ໄປຂໍຢູ່ບໍ່? ເອົາໄປຂໍນະ ເຄີຍໄປຢູ່ ໄປຊ່ວງຜົວເສຍໃໝ່ໆ ຊ່ວງທຳອິດ ປີແລກໆ. ເຮົາຫາປະທ້ວງປະທານ ເຮົາໄປຂໍ ເຄີຍໄປນອນວັດສັນຂາຫັ້ນແຫຼະ. ໂດຍ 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 ນອນກະ 5 ມື້ ມື້ຫົກແລ້ວກໍມາແບບນັ້ນ. ໂອ້ ໄປຂໍແລ້ວກໍໄປນອນພຸ້ນເລີຍ. ໂດຍ ແບບມັນຫາຫຍັງບໍ່ທັນເດ້. ໂດຍ ຫາຫຍັງກໍບໍ່ໄດ້ ຫາຫຍັງກໍບໍ່ພໍຊິໄດ້ ແລ້ວກໍໄປນອນຂໍເຂົ້າຂໍນ້ຳເອົາ. ໂດຍ ມາມື້ໜຶ່ງ 5-6 ມື້ມາກໍໄດ້ສອບໜຶ່ງ ສອບເຂົ້າສານສອບປຸ໋ຍນີ້ແຫຼະ ແລ້ວກໍມາໃຫ້ຈ່າຍຄ່າລົດເພິ່ນແດ່ ເຮົາບໍ່ມີເງິນຈ່າຍ ເຮົາກໍເອົາເຂົ້າໃຫ້ເພິ່ນ ແບບນີ້ ເພິ່ນກໍເອົາ ກໍຍັງດີວ່າເພິ່ນເອົາຢູ່. ໂດຍ ໂດຍ ເພາະເຮົາບໍ່ມີເງິນອັນຄ່ານ້ຳມັນເພິ່ນເນາະ. ເອີ ເຮົາກໍເອົາເຂົ້າໃຫ້ເພິ່ນເນາະ. ເອົາເຂົ້າໃຫ້ເພິ່ນ. ໂອ້ ໂດຍ ກໍສະແດງວ່າເພິ່ນກໍເຄີຍໄປຍື່ນໄປຂໍເນາະ. ແມ່ນ ເຄີຍ ບໍ່ປະຕິເສດ ກໍຊິວ່າເອົາຫຼານນ້ອຍໄປນຳແດ່ສະໄໝກ່ອນເນາະ. ມາລຸມຄຸມຜົວ ເອົາໄປບໍ່ໄດ້ ມັນໄກພ້ອມ ອີກຢ່າງໜຶ່ງໄປບ້ານເພິ່ນເມືອງທ່ານ ເຮົາກໍເອົາໄປລຳບາກ ແລ້ວກໍປະຢູ່ສາມຄົນນີ້ໃນເຮືອນ. ໂອ້ ມີແຕ່ເອື້ອຍໄປຜູ້ດຽວ. ໂດຍ ອໍ ກໍໄປຜູ້ດຽວ ແລ້ວກໍປະໃຫ້ຜູ້ນີ້ແຫຼະ. ໂດຍ ຫາຢູ່ຫາກິນ. ໂອ້ ເບິ່ງນ້ອງຖ້າຢູ່ພີ້. ໂດຍ ອໍ ນ້ອງຖ້າຢູ່ເຮືອນ ກໍມີແຕ່ຜູ້ນັ້ນ. ໂດຍ ອັນນີ້ກໍຢູ່ນຳເອື້ອຍແຫຼະ. ໂດຍ ໂດຍ ແລ້ວບັດນີ້ເລື່ອງຂ່າວດີເພິ່ນກໍໄດ້ມາບອກບໍ່? ກໍບອກຢູ່. ອໍ ຂ່າວດີຫຍັງນະ? ຫຼາຍຢ່າງຢູ່. ຊິໄດ້ເຮືອນໃໝ່ບໍ່? ບໍ່ຮູ້ນຳ. ໂອ້ ຢ້ານວ່າມີຂ່າວດີ ຊິເນາະ ໄດ້ເຮືອນໃໝ່. ແຕ່ເພິ່ນຂ່າວດີລ່ວງໜ້າໃຫ້ກໍຫຼາຍເຕີບຢູ່. ໂດຍ ເຂົ້າເຄື່ອງໃຊ້ໃນຄົວເຮືອນ. ອໍ ສົ່ງມາກໍພໍໄດ້ໃຊ້ໄດ້ອັນນັ້ນໄປ. ໂດຍ ພໍໄດ້ປະທັງຊີວິດໄປອີກຫຼາຍມື້ເຕີບ. ໂດຍ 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 ໂດຍ. ແຕ່ວ່າອະນາຄົດຂ້າງໜ້ານີ້ກໍຍັງບໍ່ຮູ້ ກໍບໍ່ແນ່ເນາະ. ໂດຍ ອັນນັ້ນຄັນວ່າໄດ້ກໍສາທຸ. ໂດຍ ເຮົາຍັງມີບຸນຢູ່. ໂດຍ ຂອບໃຈຜູ້ໃຈບຸນເພິ່ນຫຼາຍຄົນ ຫຼາຍຜູ້ຫຼາຍຄົນຫັ້ນແຫຼະ ຄັນວ່າເພິ່ນ ໂດຍ ອັນຊິມີເມດຕາກັນ ເນາະ. ໂດຍ ກໍດີຕົນ ຖ້າດີຕົນເອື້ອຍເພິ່ນກໍຄືເຫັນນັ້ນແຫຼະ ໄປ ພີ່ນ້ອງ ຊ່ອຍເພິ່ນ. ເພິ່ນກໍວ່າຄັນໄດ້ກໍສາທຸ ຍ້ອນບຸນຍ້ອນກຸສົນ ເຮັດນຳພໍ່ນຳແມ່. ຄັນບໍ່ໄດ້ກໍບໍ່ເປັນຫຍັງເນາະເອື້ອຍເນາະ. ໂດຍ ຂໍໃຫ້ມີເຂົ້າມີນ້ຳ. ເພິ່ນກໍຊ່ອຍເຮົາກໍຖືວ່າຍິນດີເຕີບແລ້ວ. ໂດຍ ແຕ່ວ່າກໍ ປ້າດ ຕາດີຕົນອີ່ຫຼີເດ້ພີ່ນ້ອງ. ຍາມຝົນຟ້າມາ ຍາມຝົນ ຍາມລົມ ຈັກຊິພາລູກນອນຈັ່ງໃດ? ຄົດອີແຈ ນີ້ ກໍຊິຄົດ. ອໍ ຈັ່ງຊີ້ແຫຼະນີ້ ລົມພັດ ມາ ເວລາຝົນມາກໍຄົດອີແຈນີ້. ອໍ ຂອງເຖື່ອມາທາງນັ້ນ ລົບໝຸນມາທາງນີ້ ມາທາງນີ້ ລົບໝຸນທາງນີ້. ຄັນມາດ້ານນີ້ແຫຼະ ທີ່ແລກມັນຢູ່. ຄັນວ່າມັນເຮົາທາງນີ້ນີ້ຄືໝົດເດ້ນີ້. ໝົດເລີຍ ກໍມາຢູ່ຊ່ອງດຽວນີ້ແຫຼະ. ອໍ ໂດຍ ຢູ່ຈັ່ງຊີ້ມາ 3 ປີ. ໂດຍ ໂອ້ ຈັ່ງວ່າພີ່ນ້ອງເອີຍ ຫາກໍມາເຫັນຄືກັນ. ຄືວ່າບ້ານນີ້ກໍຫຼາຍຄົນມາຖ່າຍກໍບໍ່ມີຜູ້ໃດບອກເດ້. ແມ່ນ ວ່າມີເຮືອນນ້ອງເພິ່ນໄປນີ້. ເພາະວ່າຢູ່ທາງໃນອີ່ຫຼີເນາະ. ຢູ່ຊອກຫຼີກເພິ່ນ ເພິ່ນກໍບໍ່ຮູ້. ເພິ່ນກໍມີເຫັນ. ນຸ່ນ ເອົາຢູ່ດີນະລູກຫຼະ. ມື້ນັ້ນເຮັດຈັ່ງໃດເພິ່ນກໍໄດ້ມາຖ່າຍນ້ອງລອຍ ນ້ອງລອຍ? ມີຜູ້ແນະນຳເຂົ້າມາ. ໂອ້ ມີຜູ້ແນະນຳເຂົ້າມາແລ້ວວ່າ ຈັ່ງເພິ່ນແມ່ບຸນຈັ່ງກັບບ່າວແອນຈັ່ງເຂົ້າມາ. ໂດຍ ໂດຍ. ເຂົາອັນ ນ້ອງເພິ່ນນີ້ກໍຫຼິ້ນຢູ່ເຮືອນນີ້. ອໍ ພໍດີເພິ່ນເອົາມາ. ປະສົບນ້ອງເພິ່ນກໍຢູ່ເຮືອນ ກຳລັງຊິເຂົ້າປ່າໄປຫາ ໄປເອົາຟືນບໍ່ ຫຼືໄປຫຍັງບໍ່ມື້ນັ້ນ. ໂອ້ ອໍ ໄປເອົາຟືນ. ໂອ້ ເພິ່ນກະເວົ້າງ່າຍໆ ກໍຄືຮູ້ຈັກຊ່ອຍວຽກພໍ່ແມ່ແຫຼະເນາະ. ຖືວ່າສຸດຍອດເລີຍ. ແມ່ນ ຊ່ອຍວຽກພໍ່ແມ່. ອັນນີ້ຄືແຄ່ບໍ່ໃຫຍ່ເດ້ ສອງຄົນນີ້ ຖ້າໃຫຍ່ນີ້ ວຽກງານການສອນ ແຮງ ແມ່ບໍ່ຕ້ອງເຮັດແລ້ວເນາະ ລອຍເນາະ. ຄັນມີບຸນຊັ້ນນັ້ນ ຄັນວ່າມີບຸນໄດ້ກິນແຮງລູກກໍຄືເພາະວ່າ ຄືເພິ່ນວ່າຢູ່ ຄັນວ່າບຸນເຮົາບໍ່ຮອດ ຊິໄປກິນແຮງລູກກໍເບິ່ງໄປຫັ້ນແຫຼະ. ໂດຍ ນັ່ງດີໆນະເຮີ້ຍ. ເປັນຕາໄດ້ວຽກ ໄດ້ວຽກນີ້ດອກ ລູກເພິ່ນກໍເປັນນອກ ບອກໄດ້ສອນຟັງ. ເບິ່ງອ້າຍນັ່ງ ເອື້ອຍນັ່ງບໍ່ໄດ້ ນັ່ງດີໆ. ປ້າດໂທ້ ເອົ້າ ມື້ນີ້ກະມາຖາມຂ່າວໆ ຖືວ່າບ່າວກໍໄດ້ມາແຕ່ເຊົ້າໆ ພໍດີຊິໄປທາງອື່ນແດ່ ກໍເລີຍ ແວະ ຈັ່ງໃດເຮົາກະ ຊິຜ່ານຢູ່ແລ້ວເນາະ ກໍເລີຍແວະເຮົາມາຫາເພິ່ນ ກໍໄດ້ແວະມາຊະ ຜ່ານ ພໍໄດ້ຮູ້ຈັກແດ່. ຊິໄດ້ຮູ້ຈັກມື້ໜ້າມື້ນັ້ນ ຊິໄດ້ຊື້ຂະໜົມເຂົ້າຕົ້ມມາຝາກມາຕ້ອນເພິ່ນ. ແຕ່ລະມື້ກະ ຄັນແມ່ເອື້ອຍບໍ່ຢູ່ກະລູກຢູ່ເນາະ. ໂດຍ ໂດຍ ອໍ ໂດຍ ນະ ອັນນີ້ກໍຊິຈົບພຽງເທົ່ານີ້ ມື້ນີ້ບໍ່ໄດ້ ນ້ອງລົດຈະນາ ນ້ອງພົດ ນ້ອງນົ້ນ ມີແຕ່ຊື່ຄົນລາວເບິດ. ເອື້ອຍຊື່ຫຍັງເກາະ? ຊື່ແດງ. ຊື່ແດງ. ໂອ້ ເອື້ອຍແດງເນາະ. ໂດຍ. ຂໍໃຫ້ເດີ ຫຼານນ້ອຍ. ໂດຍ ມື້ໜ້າມື້ໃນເຮົາຈັ່ງຊື້ຂອງຝາກຂອງຕ້ອນມາໃຫ້ເພິ່ນເນາະ. ໂດຍ. ມື້ນີ້ກະໄດ້ເດີນທາງຜ່ານໄປພີ່ນ້ອງ. ໂດຍ. ໂດຍ ສະບາຍດີເດີ. ໄປພີ່ນ້ອງ ອັນນີ້ກໍຄືຢູ່ກັນສີ່ຄົນ ເພິ່ນວ່າເປັນແມ່ໝ້າຍເນາະ. ໂດຍ. ອໍ ແມ່ໝ້າຍ ພີ່ນ້ອງເອີຍ ບ່າວບ້າງກໍໄດ້ມາເຫັນແລ້ວ ຄອບຄົວເພິ່ນກໍໄດ້ ນີ້ເດ້ເນາະ. ແລະຢູ່ນຳກັນສາມສີ່ຄົນກໍລຳບາກຢູ່ເດ້ ລຳບາກ ຍາມວ່າກາງຄ່ຳກາງຄືນນີ້ແຫຼະເນາະ. ຍາມລົມຍາມອັນນີ້ມັນກໍ ເດັກນ້ອຍນະໜາວເດ້ທຸກຄົນເນາະ ໜາວເຢັນໄດ໋ ຜູ້ໃຫຍ່ຍັງພໍອົດໄດ້ເດ້ ແຕ່ຜູ້ນ້ອຍໆນີ້ຕິ ນ້ອຍໆເນາະ. ຍາມກາງຄືນໜາວຢູ່ບໍ່? ຮະ? ໜາວ. ໜາວ. ອໍ ກາງຄືນນີ້ຮ້ອນ ຮູ້ສຶກວ່າອາກາດມັນປ່ຽນເນາະ. ອໍ ແຕ່ວ່າຮັກສາສຸຂະພາບເດີເນາະ. ໃຄຢູ່ດອກ ຄົນດຸ ຄົນຂະຫຍັນ ພະຍາດມັນບໍ່ເຂົ້າມາໃກ້ດອກເນາະ. ຍາມໄປເອົາຟືນນີ້ໄດ້ໄປທາງໃດ? ເຂົ້າປ່າພີ້. ໂອ້ ເຂົ້າປ່າວິກ ພໍ່ແມ່ພີ່ນ້ອງເນາະ. ກໍຄືຫາໂລຫາຟືນຢູ່ ຍັງພໍຫາໂລຫາຟືນໄດ້ຢູ່ທາງພີ້ນະ. ໂດຍ ໂດຍ ໄປ ຂອບໃຈຫຼາຍເດີເອີຍເດີ ໂດຍ ໂດຍ ໂດຍ. ມື້ໜ້າຊິມາໃໝ່ ເດີ ມື້ໜ້າຊິມາຫາມື້ ໄປທຸກຄົນ ຕອນນີ້ກະຊິໄດ້ລົງໄປລຸ່ມກ່ອນເນາະ. ອັນນີ້ຄືທາງລຸ່ມເນາະ ເຮືອນຊານບ້ານຊ່ອງ ເພິ່ນກະຊິຢູ່ປ່າອີ່ຫຼີຫຼໍເດ້ ພໍ່ແມ່ພີ່ນ້ອງເອີຍເນາະ. ອັນນີ້ຄືເປັນບ່ອນອັນນະ ເພິ່ນຫິ້ວເອົານ້ຳມາຈາກທາງອື່ນ ແລ້ວມາອັນນີ້ຢູ່ນີ້ເນາະ ມາໃຊ້ເປັນນ້ຳໃຊ້ນ້ຳໂຄ ບ່ອນເພິ່ນອັນນີ້ຢູ່ນີ້ ກະຊິໄກເຕີບຢູ່ ເຮືອນອັນແມ່ຍ່າພໍ່ປູ່ເພິ່ນລະຢູ່ແຄມທາງພຸ້ນເນາະ. ນ້ຳເພິ່ນກະໝົດ ອັນນີ້ເພິ່ນຊິໄດ້ໄປຕັກເອົາໃໝ່ອີກ ມີຈັກແຫຼະ ພຸ້ນນະ ໄປຕັກກະຢູ່ນອກພຸ້ນນະທຸກຄົນເນາະ. ນ້ຳເພິ່ນໝົດແລ້ວທຸກຄົນເອີຍ ກະຊິພໍໄດ້ແຕ່ລ້າງໜ້າແຫຼະເນາະ ແຕ່ວ່າຄັນຊິເອົາມາໃຊ້ຊ່ວຍນີ້ ມັນກະຊິບໍ່ໄດ້ລະໂຕນີ້. ນີ້ໆໆ ຫາດໝົດເລີຍທຸກຄົນ. ໂອ້ ເອົ້າ ເປັນຈັ່ງໃດກະຝາກຕິດຕາມ ແລະ ຮັບຊົມເບິ່ງອີກ ພໍ່ແມ່ພີ່ນ້ອງເອີຍ. ເພິ່ນເອີຍ ເພິ່ນເນາະ ອັນນີ້ຄືຄອງໂຕທີ່ເພິ່ນໃຊ້ສຳລັບຫາຢູ່ຫາກິນ. ໂຕນີ້ຄືດໍແຮງອີ່ຫຼີ ແຕ່ວ່າເພິ່ນຍັງມີຕູ້ເຢັນໄວ້ໃຊ້ໄວ້ອັນນີ້ຢູ່ທຸກຄົນເອີຍເນາະ ຄວາມສະດວກສະບາຍ ແບບມີຫ້ອງຢູ່ຫ້ອງກິນອີ່ຫຍັງ ເພິ່ນກະເອົາໄວ້ຕູ້ຫັ້ນ ເພິ່ນກະຮູ້ຈັກສອນລູກສອນເຕົ້າໄດ໋ ພໍ່ແມ່ພີ່ນ້ອງເນາະ ເພື່ອຢາກໃຫ້ອັນນ່າ ລູກເຕົ້າມີຊີວິດທີ່ດີຂຶ້ນນະ ພໍ່ແມ່ພີ່ນ້ອງ. ເອົ້າ ວິດີໂອໜ້າພໍ້ກັນໃໝ່ FC ທຸກຄົນທຸກທ່ານ ຄລິບນີ້ບ່າວບາງຂໍຕົວລາໄປກ່ອນ ພໍ່ແມ່ພີ່ນ້ອງເນາະ ຂໍຕົວລາໄປກ່ອນເດີ ສະບາຍດີໝົດທຸກຄົນ. ແຖວນີ້ເປັນປ່າໝົດ ແຖວນີ້ ຢູ່ກາງປ່າກໍວ່າໄດ້ ທ້າຍໝູ່ບ້ານເລີຍ ທ້າຍໝູ່ບ້ານເນາະ.